ສະຫວັດດີ ສະບາຍດີພີ່ນ້ອງ, ມື້ນີ້ບ່າວຜູ້ໄທກໍຢຸດງານພີ່ນ້ອງເອີຍ, ອາທິດຢຸດອາທິດລະເທື່ອ ພໍໄດ້ພັກໄດ້ຜ່ອນ. ມື້ນີ້ພາພີ່ພານ້ອງຊິໄປຍ່າງເລາະຕະຫຼາດແລງພີ່ນ້ອງເອີຍ. ຕະຫຼາດແລງກໍບໍ່ໄກບໍ່ໄກດອກ, ຍ່າງໄປປະມານ 4-5 ນາທີກໍຮອດພີ່ນ້ອງເອີຍ. ມື້ນີ້ເຮົາຊິຍ່າງອອກກຳລັງກາຍພີ່ນ້ອງ, ເຮົາຊິບໍ່ຂີ່ມໍເຕີໄຊໄປເດ້, ເຮົາຊິຍ່າງອອກກຳລັງກາຍ, ເຮົາຊິຍ່າງອອກກຳລັງກາຍພີ່ນ້ອງເອີຍ. ເຮົາຊິແບບວ່າບໍ່ຂີ່ມໍເຕີໄຊໄປ, ຊິຍ່າງໄປເພື່ອອອກກຳລັງກາຍ, ເພາະວ່າຢູ່ຫ້ອງມາເບິດມື້ແລ້ວ ມື້ນີ້ກໍໄດ້ ກະຢຸດ ກະບໍ່ໄດ້ໄປທາງໃດພີ່ນ້ອງເອີຍ. ໄປກະນີ້ແຫຼະ ຄ່ຳໆ ຕອນນີ້ໄດ້ອອກໄປ. ນີ້ກະປະມານທຸ່ມໜຶ່ງ ທຸ່ມເຄິ່ງເນາະພີ່ນ້ອງເນາະ, ຄັນບ້ານເຮົາກະ 7 ໂມງແລງເດີພີ່ນ້ອງເດີ 7 ໂມງແລງ. ອາກາດມື້ນີ້ກະຄ່ອນຂ້າງທີ່ແບບວ່າພໍຢູ່ພີ່ນ້ອງເອີຍ, ບໍ່ໜາວແລ້ວກະບໍ່ເຢັນພີ່ນ້ອງເອີຍ. ອາກາດພໍດີພໍດີເລີຍມື້ນີ້ນະ. ສອງສາມມື້ຫຼັງເຈີໂຈ້ ຢາກວ່າອອກທາງໃດກະໃສ່ແຕ່ເສື້ອຄຸມເສື້ອກັນໜາວເດ້ພີ່ນ້ອງເອີຍ, ມັນໜາວແຮງໃນຊ່ວງນັ້ນນະ. ແຕ່ຊ່ວງນີ້ຄືວ່າໄຄໆແລ້ວ, ໄປທາງໃດກໍຄືວ່າອາກາດເລີ່ມດີຂຶ້ນເດ້. ຂ້າມຖະໜົນໄປຝັ່ງຕົງຂ້າມພີ່ນ້ອງເອີຍ, ຕະຫຼາດຈຳໂບ້ ຕະຫຼາດຈຳໂບ້ຄອງສາມ ຄົນຫຼາຍພີ່ນ້ອງເອີຍ. ຄັນມື້ວັນຢຸດອັນນີ້ກໍແຕ່ຄົນຈັກມາແຕ່ໃສ, ຂອງກິນກໍຫຼາຍ. ຄູ່ມື້ນີ້ເພິ່ນປັບປ່ຽນໃໝ່ເນາະ ລະບົບການຂາຍ. ໂອ້ ຖືວ່າຄົນເລີ່ມມາຫຼາຍຂຶ້ນກວ່າເກົ່າ, ແຕ່ເກົ່າເຈີຄົນບໍ່ຫຼາຍ, ບັດດຽວນີ້ເຈີໂຈ້ ລົດມໍເຕີໄຊເອີ້ນວ່າເຕັມໝົດເລີຍພີ່ນ້ອງເອີຍ. ເຂົ້າມາໂຊນນີ້ກໍເປັນໂຊນຂາຍເສື້ອຜ້າ, ອີກໂຊນມີຫຼັງຄາມຸງກໍເປັນໂຊນຂາຍຂອງກິນພີ່ນ້ອງເອີຍ. ນີ້ ມາໂຊນນີ້ກໍເປັນຂາຍເສື້ອຜ້າສ່ວນຫຼາຍ. ໂຊນນີ້ຈະເປັນໂຊນຂາຍເຄື່ອງມືໜຶ່ງພີ່ນ້ອງເອີຍ, ເສື້ອຜ້າມືໜຶ່ງ. ນີ້ໂຊນຂາຍຂອງກິນ. ຖ້າມາໂຊນນີ້ ໂຊນນີ້ເປັນໂຊນຂາຍເຄື່ອງມືສອງພີ່ນ້ອງ, ເຄື່ອງມືສອງ ລາຄາກໍບໍ່ແພງພີ່ນ້ອງເອີຍ, ລາຄາຫຼັກ 60 ບາດຂຶ້ນໄປພີ່ນ້ອງ, 60 ບາດ 60 ບາດນີ້ຂັ້ນຕ່ຳພີ່ນ້ອງເອີຍ. ມີເສື້ອຜ້າມືສອງ ແຕ່ວ່າໂຕດີໆເລີຍເດ້ພີ່ນ້ອງເອີຍ, ພໍໄດ້ໃສ່ກັນໜາວ. ມີເກີບນີ້ ມີເກີບ ມີເສື້ອຜ້າ. ສ່ວນອັນນີ້ຂອງຈິປາທະ ຜູ້ໃດມັກແບບນີ້ກໍໄດ້, ລາຄາກໍບໍ່ແພງ. ອັນນີ້ກໍ 10 ບາດ 15 ບາດ 25 ບາດຕໍ່ອັນເດ້ພີ່ນ້ອງເອີຍ. ມັນເປັນໂຊນໃຜໂຊນມັນແຫຼະພີ່ນ້ອງເອີຍ, ໂຊນຂອງຫຼິ້ນກໍໂຊນຂອງຫຼິ້ນ, ໂຊນຂາຍເສື້ອຜ້າກໍຂາຍເສື້ອຜ້າ, ໂຊນຂາຍອາຫານກໍຂາຍອາຫານພີ່ນ້ອງເອີຍ. ແລະກໍມີຊິງຊ້າພ້ອມເດ້ພີ່ນ້ອງເອີຍ, ຊິງຊ້າ ບ້ານບ່າວຜູ້ໄທຮ້ອງຊິງຊ້າ, ແຕ່ວ່າຝັ່ງໄທຈັກເພິ່ນເອີ້ນຈັ່ງໃດ, ຜູ້ໃດຮູ້ຄອມເມັນນະ. ເສື້ອຜ້າກໍມີເສື້ອຜ້າມືສອງ, ແຕ່ວ່າມັນມີແຕ່ຂອງດີເດ້ພີ່ນ້ອງເອີຍ. ບ່າວຜູ້ໄທກໍຍັງຊື້ເສື້ອຜ້າມືສອງໃສ່ຄູ່ມື້ນີ້ນະ. ແລ້ວຂ້າງໆກໍມີໂຊນຮ້ານເບພ້ອມເດ້ພີ່ນ້ອງເອີຍ, ໃຜຢາກມານັ່ງຊິວກໍໄດ້, ຊື້ອາຫານມານັ່ງກິນກໍໄດ້ພີ່ນ້ອງເອີຍ. ຝາກກົດຕິດຕາມ Subscribe ໃຫ້ບ່າວຜູ້ໄທ ເພື່ອເປັນກຳລັງໃຈໃຫ້ເດີພີ່ນ້ອງເດີ.